ກອງປະຊຸມທາບທາມບຸກຄະລາກອນເຂົ້າໂຄງປະກອບກອງປະຊຸມໃຫຍ່ອົງຄະນະພັກແຂວງບໍ່ແກ້ວສະໄໝທີ 7 ຮອບ 3 ເຊິ່ງເປັນຮອບສຸດທ້າຍ ໄດ້ຈັດຂຶ້ນໃນວັນທີ 24 ກັນຍາ 2025 ນີ້ ທີ່ສະໂມສອນໃຫຍ່ຂອງແຂວງ ໂດຍການເປັນປະທານຂອງສະຫາຍພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາພັກແຂວງ, ຮັກສາການເຈົ້າແຂວງບໍ່ແກ້ວ. ເປັນກຽດເຂົ້າຮ່ວມ ມີສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ສະຫາຍ ສຸກຄຳເພັດ ເຮືອງບຸດດີ ຮອງປະທານຄະນະກວດກາສູນກາງພັກ, ມີບັນດາຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາ, ຮອງເລຂາພັກເມືອງ ຫ້າເມືອງ, ເລຂາ, ຮອງເລຂາຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກ ແລະ ຜູ້ແທນກອງປະຊຸມເຂົ້າຮ່ວມ. ກອງປະຊຸມ, ສະຫາຍພົນຈັດຕະວາ ແປ້ນຄຳ ບຸດຈັນແພງ ປະທານກອງປະຊຸມໄດ້ມີຄຳເຫັນວ່າ ກອງປະຊຸມທາບທາມເອົາບຸກຄະລາກອນໃນຮອບ 3 ນີ້ ແມ່ນມີຄວາມສຳຄັນຫຼາຍ, ຈຶ່ງໄດ້ຮຽກຮ້ອງບັນດາຜູ້ແທນຈົ່ງສຸມສະຕິ ແລະ ໃຊ້ສິດປະຊາທິປະໄຕຂອງຕົນ ເລືອກເຟ້ນເອົາບຸກຄະລາກອນຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ ເຂົ້າໃນໂຄງປະກອບກອງປະຊຸມໃຫຍ່ອົງຄະນະພັກແຂວງສະໄໝທີ 7 ຄົບຕາມມາດຖານທີ່ຄະນະກຳມະການບຸກຄະລາກອນກອງປະຊຸມໃຫຍ່ໄດ້ກຳນົດໄວ້ ເພື່ອບັນຈຸບຸກຄະລາກອນເຂົ້າໂຄງປະກອບໃຫ້ຄົບຊຸດ. ສຸມໃສ່ຄົ້ນຄວ້າ. ສະນັ້ນ, ຂໍໃຫ້ບັນດາສະຫາຍຈົ່ງພ້ອມພາກັນສືບຕໍ່ເຊີດຊູຄວາມເປັນເຈົ້າການ, ຄົ້ນຄວ້າປັບປຸງບັນດາເນື້ອໃນເອກະສານຕ່າງໆຂອງກອງປະຊຸມໃຫ້ເລິກເຊິ່ງ, ທັງມີການຄົ້ນຄວ້າ ແລະ ກະຄັດເອົາບຸກຄະລາກອນຜູ້ທີ່ມີມາດຕະຖານເງື່ອນໄຂ ເຮັດໃຫ້ກອງປະຊຸມໃຫຍ່ຂອງພວກເຮົາໃນຄັ້ງນີ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ຈາກນັ້ນ, ສະຫາຍ ຈອມສີ ລັດຕະນະປັນ ຮອງເລຂາພັກແຂວງ, ປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5, ປະທານສະພາປະຊາຊົນແຂວງບໍ່ແກ້ວ ໄດ້ຜ່ານບົດສຳຫຼວດການນຳພາລວມ ໄດ້ຍົກໃຫ້ເຫັນດ້ານດີຜົນງານການຈັດຕັ້ງປະຕິບັດນຳພາຊີ້ນຳໃນໄລຍະຜ່ານມາ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະໄດ້ສືບຕໍ່ແກ້ໄຂໃນຕໍ່ໜ້າ. ຜົນສຳເລັດໃນການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງສະໄໝທີ 6 ໃນໄລຍະ 5 ປີຜ່ານມາ, ຄະນະບໍລິຫານງານພັກແຂວງແມ່ນມີຄວາມຮັບຜິດຊອບສູງໃນການຊີ້ນຳ, ນຳພາຢ່າງຕັ້ງໜ້າ, ເຮັດໃຫ້ແຂວງບໍ່ແກ້ວມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບ, ຊີວິດການເປັນຢູ່ຂອງປະຊາຊົນດີຂຶ້ນເທື່ອລະກ້າວ. ເຊິ່ງສະແດງອອກໃນແຕ່ລະດ້ານ ເປັນຕົ້ນແມ່ນ ດ້ານການເມືອງນຳພາແນວຄິດ, ດ້ານການຈັດຕັ້ງ ແລະ ປັບປຸງແບບແຜນນຳພາ ແລະ ວິທີການເຮັດວຽກຢ່າງມີຄວາມຮັບຜິດຊອບສູງ, ເສດຖະກິດມີການຂະຫຍາຍຕົວໃນລະດັບ 4.5 ສ່ວນຮ້ອຍ, ການກໍ່ສ້າງພື້ນຖານໂຄງລ່າງການຜະລິດ, ການບໍລິການ, ການທ່ອງທ່ຽວ ມີທ່າອ່ຽງດີຂຶ້ນ. ສຳລັບຄາດໝາຍສູ້ຊົນໃນຕໍ່ໜ້າແມ່ນມີເຈັດແຜນວຽກຈຸດສຸມ ທີ່ຈະໄດ້ເພີ່ມຄວາມເອົາໃຈໃສ່ແກ້ໄຂໃຫ້ສຳເລັດຢ່າງຕັ້ງໜ້າ. ພ້ອມນັ້ນ, ສະຫາຍ ສຸກຄຳເພັດ ເຮືອງບຸດດີ ຮອງປະທານຄະນະກວດກາສູນກາງພັກ ໄດ້ຜ່ານມາດຖານເງື່ອນໄຂຂອງຜູ້ລົງສະໝັກເລືອກຕັ້ງເຂົ້າເປັນຄະນະບໍລິຫານງານພັກແຂວງບໍ່ແກ້ວຊຸດໃໝ່. ມາດຖານຕ້ອງມີທັດສະນະຫຼັກໝັ້ນທາງດ້ານການເມືອງໜັກແໜ້ນ, ມີຄວາມຊື່ສັດບໍລິສຸດ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ການຈັດຕັ້ງ, ຕໍ່ປະຊາຊົນ, ເຮັດວຽກເປັນໝູ່ຄະນະ, ມີແບບແຜນການດຳລົງຊີວິດທີ່ປອດໃສ, ບໍ່ສວຍໃຊ້ຖານະຕຳແໜ່ງ, ໜ້າທີ່ ເພື່ອຜົນປະໂຫຍດສ່ວນຕົວ, ຈຸ້ມເຈື້ອເຊື້ອສາຍ, ພັກພວກ. ຕ້ອງເປັນຜູ້ທີ່ມີອຸດົມການຕໍ່ແນວທາງການປ່ຽນແປງໃໝ່ຢ່າງຮອບດ້ານຂອງພັກຢ່າງແທ້ຈິງ, ເພື່ອນຳພາປະເທດຊາດໃຫ້ຫຼຸດພົ້ນອອກຈາກການດ້ອຍພັດທະນາ, ກໍຄືການພັດທະນາແຂວງບໍ່ແກ້ວ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລໃນອະນາຄົດ. ຈາກນັ້ນ, ຄະນະຮັບຜິດຊອບໄດ້ອະທິບາຍ ແລະ ແນະນຳກ່ຽວກັບການຂີດບັດທາບທາມ, ພ້ອມທັງດຳເນີນການປ່ອນບັດຕາມວາລະ. ໂອກາດນີ້, ສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ມີຄຳເຫັນໃຫ້ທິດຊີ້ນຳຕໍ່ກອງປະຊຸມວ່າ, ການດຳເນີນກອງປະຊຸມທາບທາມບຸກຄະລາກອນໃນຮອບ 3 ນີ້ ແມ່ນເພື່ອເລືອກເອົາຜູ້ທີ່ມີຄວາມຮູ້, ຄວາມສາມາດ, ເພື່ອບັນຈຸເຂົ້າໂຄງປະກອບກອງປະຊຸມໃຫຍ່ອົງຄະນະພັກແຂວງບໍ່ແກ້ວສະໄໝທີ 7 ນີ້ໃຫ້ຄົບຊຸດ. ສຳລັບມາດຖານເງື່ອນໄຂຜູ້ສະໝັກເປັນຄະນະບໍລິຫານງານພັກແຂວງບໍ່ແກ້ວ ຕ້ອງມີຜູ້ເກົ່າ, ຜູ້ໃໝ່ ລົງສະໝັກ, ຕ້ອງຮັບປະກັນສາມຮຸ່ນ, ອາວຸໂສ, ກາງ, ໜຸ່ມ, ມີເພດ, ມີຊົນເຜົ່າເຂົ້າໃນໂຄງປະກອບຕາມເງື່ອນໄຂຕົວຈິງ, ແນໃສ່ຮັບປະກັນລັກສະນະສືບທອດປ່ຽນແທນຢ່າງຕໍ່ເນື່ອງ. ຂ້າພະເຈົ້າຈຶ່ງຢາກມີຄຳເຫັນບາງດ້ານຄືນ ເພື່ອໃຫ້ພວກເຮົາຄິດ, ຄົ້ນຄິດ ໃຫ້ມີຄວາມເປັນເອກະພາບ ແລະ ປະຕິບັດຕາມທິດຊີ້ນຳຂອງພັກ ກໍຄືຄະນະພັກຂັ້ນເທິງໄດ້ຊີ້ນຳເອົາຄະນະບໍລິຫານງານພັກຄັ້ງທີ 7 ຂອງພວກສະຫາຍນີ້ ແລະ ກ່ອນທີ່ພວກສະຫາຍຈະເລືອກເອົາປະທານ ຫຼືເອີ້ນວ່າເລືອກເອົາເລຂາພັກ, ຮອງເລຂາພັກ ແລະ ປະທານກວດກາພັກນັ້ນ ຂ້າພະເຈົ້າຢາກມີຄວາມເຫັນເພື່ອເປັນທິດໃຫ້ພວກສະຫາຍ ເຊິ່ງຈຸດປະສົງນັ້ນກໍເພື່ອໃຫ້ມີໂຄງປະກອບດ້ານບຸກຄະລາກອນໃນການນຳ ເປັນການນຳພາຢູ່ໃນແຂວງ. ອີກອັນໜຶ່ງກໍເປັນການຊອກພະນັກງານ ເພື່ອໃຫ້ມີພະນັກງານຄຸ້ມຄອງເຄື່ອນໄຫວເຮັດໜ້າທີ່ຢູ່ໃນແຂວງ ຊຶ່ງພະນັກງານນັ້ນຕ້ອງແມ່ນພະນັກງານທີ່ສູນກາງພັກໄດ້ຄຸ້ມຄອງ ເພື່ອໃຫ້ມີພະນັກງານ ມີສະມາຊິກພັກນັ້ນໄດ້ມີການສືບທອດ ປ່ຽນແທນຮັບພາລະໜ້າທີ່ອັນໜັກໜ່ວງຂອງແຂວງ. ຈັ່ງຊັ້ນໃນຄະນະຊຸດນີ້ແນ່ນອນແລ້ວມັນກໍຕ້ອງມີທັງຜູ້ເກົ່າ ມີທັງຜູ້ໃໝ່ ແຕ່ຜູ້ເກົ່າ ແລະ ຜູ້ໃໝ່ນີ້ກໍຕ້ອງໄດ້ຮັບປະກັນທາງດ້ານຄຸນນະພາບ ເປັນພະນັກງານເຕົ້າໂຮມຄວາມສາມັກຄີ ເປັນພະນັກງານທີ່ເອກະພາບພາຍໃນຄະນະ ແລະ ມີແນວຄິດມະຫາຊົນຢ່າງກວ້າງຂວາງອີ່ຫຼີ ຍອມເສຍສະຫຼະອີ່ຫຼີເພື່ອປະເທດຊາດອີ່ຫຼີ ຈິງອົກຈິງໃຈເພື່ອປະກອບສ່ວນໃຫ້ພັກໃຫ້ລັດແທ້. ອັນນີ້ໃຫ້ພວກສະຫາຍຄຳນຶງໂຕນີ້ເປັນຫຼັກ. ບໍ່ໃຫ້ຄິດເຫັນຈຸ້ມເຈື້ອເຊື້ອສາຍ ບໍ່ໃຫ້ຄິດເຫັນພີ່ເຫັນນ້ອງ ບໍ່ໃຫ້ຄິດເຫັນຜົນປະໂຫຍດໃນໄລຍະສັ້ນ ບໍ່ແມ່ນນະ. ມັນຕ້ອງເພື່ອແຂວງຂອງເຮົາພັດທະນາ ເພື່ອຄວາມກ້າວໜ້າ